ແຮຣີ ຄົນຂາຍເນື້ອທີ່ໜ້າຕາດີ. ໂອ້ ວ່າຈັ່ງໃດ ແຮຣີສຸດຫຼໍ່ແຫ່ງຕະຫຼາດດົງໂດກ ຮະ ວ່າເປັນຈັ່ງໃດ ສະບາຍດີບໍ່? ໂອ້ ສະບາຍດີ ເອື້ອຍຄຳໄລ. ເຈົ້າພໍຊິມີຊີ້ນສົດໆໃໝ່ໆໃຫ້ຂ້ອຍໄດ້ບໍ່ຕອນນີ້ນະ? ຂ້ອຍຢາກໄດ້ຊີ້ນທີ່ສົດໆໃໝ່ ໆ. ໄດ້ເລີຍ ດຽວຂ້ອຍຊິຈັດໃຫ້ເຈົ້າ. ນີ້ ນີ້ແມ່ນຊີ້ນທີ່ດີທີ່ສຸດຂ້ອຍມີໃນຕອນນີ້ເລີຍ. ແຮຣີ ບັກຊີ້ນແຕກ ມຶງໄປເຮັດອີ່ຫຍັງ? ມຶງຜ່າໜ້າໄປໃຫ້ລູກຄ້າເຮັດຫຍັງ? ມຶງເປັນບ້າບໍ? ເປັນຫຍັງມຶງຕ້ອງຜ່າໜ້າໄປໃຫ້ລູກຄ້າ? ຮະ? ເຂົາຕ້ອງການຊີ້ນ ບໍ່ແມ່ນຕ້ອງການໜ້າຂອງມຶງ. ມຶງເປັນບ້າບໍ? ກູຊິໄລ່ມຶງອອກ. ເຈົ້າຊິໄລ່ຂ້ອຍອອກອີ່ຫຼີບໍ? ເອີ ກູຊິໄລ່ມຶງອອກ. ເອີ ຄັນຊັ້ນກູກໍຊິເອົາໜ້າສົກກະປົກຂອງມຶງໄປນຳຊັ້ນນະ. ເອີຍ ສົນໃຈຫຍັງ? ໂອ້ຍ ຕົກງານມາຫາທີ່ຊິມີງານເຮັດຢູ່ບໍ່? ອຸກໃຈເດ້ ເປີດຮັບພະນັກງານໃໝ່ ເຢ້! ເຮີ້ຍ ສະບາຍດີ ຂ້ອຍແຮຣີ ຄົນຂາຍຊີ້ນທີ່ຕະຫຼາດດົງໂດກ. ເຈົ້າເປີດຮັບສະໝັກພະນັກງານແມ່ນບໍ່? ໃນຕຳແໜ່ງແປງຄອມພິວເຕີ. ໂອເຄ ແມ່ນແລ້ວ ກູເປີດຮັບສະໝັກພະນັກງານໃໝ່. ຄັນຊັ້ນກໍດີເລີຍ ຮຽນຈົບມາຊັ້ນສູງເດີ ຊິບອກໃຫ້. ກູຈົບມາແຕ່ ມຊ ພຸ້ນໃດ໋ ມຶງຮູ້ບໍ່? ໂອເຄ ຊັ້ນກູກໍຊິຮັບມຶງຊັ້ນນະ. ຍິນດີທີ່ໄດ້ຮ່ວມງານ. ເອີ ກູກໍຍິນດີທີ່ໄດ້ຮ່ວມງານກັບມຶງຄືກັນ. ຢູ ກູໄດ້ວຽກແລ້ວ ລູກຫຼານເອີຍ ມາແປງຄອມໃຫ້ຖ້າແດ່. ອັນນີ້ລູກຄ້າຄົນແລກຂອງມຶງນະ. ລໍຖ້າ 5 ນາທີເດີຜູ້ເຖົ້າ ຂ້ອຍຊິໃຫ້ຈັດການເລີຍ ແບບທັນໃຈ ຈີບໆ ສ່ຳນີ້. ໂອ້ຍ ບັກຫຳເອີຍ ຄອມຜູ້ເຖົ້າລົງວິນໂດ XP ຕັ້ງແຕ່ 2011 ແລ້ວ ຊຸມື້ຍັງບໍ່ໄດ້ຢູ່. ຂ້ອຍຮູ້ແລ້ວຕ້ອງເຮັດຈັ່ງໃດ ມັນຕ້ອງແບບນີ້ ນີ້ ມັນຕ້ອງແຜ່ນຊີດີໜ້າ. ເອີຍ ລຽບຮ້ອຍຄັບຜູ້ເຖົ້າ ສະບາຍ. ເອີຍ ຊິເປັນລົມຕາຍ. ກູໄລ່ມຶງອອກບັກແຮຣີ. ເຮີ້ຍ ອີກແລ້ວກູນີ້ນະເວີຍ ໄປກ່ອນຊັ້ນນະ. ເຮີ້ຍ ຕົກງານສອງງານພາຍໃນ 2 ນາທີ. ໂອ້ຍ ຈັ່ງແມ່ນສາດເນາະຊີວິດກູ. ໂອ້ຍ ຊິເຮັດຫຍັງຕໍ່ເນາະບາດນີ້? ເຮີ້ຍ ປະກາດອີ່ຫຍັງວະ? ໜ້າຕາຄຸ້ນໆ ຄືຫຼໍ່ຄືກູແທ້. ປະກາດຫາບັກແຮຣີ ຄົນຂາຍເນື້ອຢູ່ດົງໂດກ. ນັ້ນແມ່ນກູນີ້ເດ້. ເອົາລະ ສະຫາຍຫຳດຳທັງຫຼາຍ ເຮົາມີປະກາດໝາຍຈັບມາຈາກຮ້ານຄ້າແຫ່ງໜຶ່ງ ໃຫ້ປະກາດຕົວຫາບັກແຮຣີ ຄົນຂາຍເນື້ອ. ມີຄົນປະກາດຫາຂ້ອຍແມ່ນບໍ່? ຂ້ອຍນີ້ເດ້ ແຮຣີ ຄົນໜ້າຕາດີ. ຫົວໜ້າ ມີຄົນມາແຈ້ງການວ່າຄົນທຸບລົດ. ຮະ? ທຸບຢູ່ໃສ? ລາຍງານແຈ້ງວ່າມັນເມົາຢາບ້າຊະນິດໃໝ່ຊະນິດໜຶ່ງ ທີ່ຜະລິດມາຈາກປະເທດຫຍັງກໍບໍ່ຮູ້. ສືບມັນດຽວນີ້. ແລ້ວເຮົາຈະເອົາໃສສືບ ໃສມາສືບຫົວໜ້າ? ກູຮູ້ແລ້ວຊິເອົາໃຜ. ເຮົາຕ້ອງເອົາຄົນທີ່ຄົນອື່ນຈື່ໜ້າມັນໄດ້ຍາກທີ່ສຸດ ນັ້ນກໍຄືບັກແຮຣີ ຂາຍຊີ້ນ. ແຮຣີ ສາຍຂອງເຮົາລາຍງານມາວ່າ ມັນມີບັກນອນມອນໄຊ ທີ່ເອົາເລື່ອງຂອງເຮົາໄປບອກກັບຕຳຫຼວດ. ມັນເປັນສາຍສືບຂອງຕຳຫຼວດມາຫຼາຍປີແລ້ວ ແລ້ວຂ້ອຍກໍຮູ້ແລ້ວວ່າບັກນັ້ນແມ່ນໃຜ. ມຶງແມ່ນບໍ່? ບໍ່ແນວນະ ບໍ່ແມ່ນຂ້ອຍເດ້. ບັກຄົນຂາຍຊີ້ນ ຮູ້ບໍ່? ມຶງເປັນຄົນທີ່ກູວາງໃຈທີ່ສຸດ. ກູຊິມອບມູນມໍລະດົກໃຫ້ກັບມຶງ ລູກເມຍກູພ້ອມ. ເມຍກູມັນເປັນຄົນເວົ້າເກັ່ງ ຄັນມຶງບໍ່ພໍໃຈ ຍິງມັນຖິ້ມໄດ້ໂລດເດີ. ບໍ່ຕ້ອງຢ້ານ ແຕ່ລູກສາວກູລະວັງໃຫ້ດີໆ. ກູຮັກມັນຫຼາຍເດ້ ລູກສາວກູຫັ້ນນະ. ຂ້ອຍຮັບມັນໄວ້ບໍ່ໄດ້ດອກ. ອັນທີ່ຈິງແລ້ວຂ້ອຍນີ້ລະເປັນສາຍໃຫ້ກັບຕຳຫຼວດ. ໂອ້ what the fuck ບັກໝູຂີ້. ມຶງເຮັດໄດ້ດີຫຼາຍ ບັກແຮຣີ ຄົນຂາຍຊີ້ນສຸດຫຼໍ່. ກູຊິມອບລາງວັນວີລະບຸລຸດໃຫ້ກັບມຶງ. ຂອບໃຈຫຼາຍໆ. ໝົດເວລາມຶງແລ້ວ ມຶງກໍເຂົ້າຄຸກຕິບາດນີ້. ເຮີ້ຍ ກູເສຍວຽກອີກແລ້ວບາດນີ້.